ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຂະແໜງອຸດສາຫະກຳ ແລະ ຫັດຖະກຳ, ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນບ່າຍວັນທີ 14 ພຶດສະພາ 2025 ຢູ່ທີ່ຫ້ອງປະຊຸມພະແນກຂອງຕົນ, ພາຍໃຕ້ການເປັນປະທານຂອງສະຫາຍ ໂພສອນ ທະລາພອນ ເລຂາໜ່ວຍພັກຂະແໜງອຸດສາຫະກຳ ແລະ ຫັດຖະກຳ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄອນສະຫວັນ ສຸຂະເສີມ ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາສະມາຊິກພັກ, ຕາງໜ້າໜ່ວຍພັກອ້ອມຂ້າງ ແລະ ຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຂອງໜ່ວຍພັກຂະແໜງອຸດສາຫະກຳ ແລະ ຫັດຖະກຳໃນໄລຍະຜ່ານມາ ຈາກສະຫາຍ ສອນໄຊ ດວງສົງຄາມ ຮອງເລຂາໜ່ວຍພັກ, ເຊິ່ງເປັນໜ່ວຍພັກໜຶ່ງທີ່ຕັ້ງຂຶ້ນ ແລະ ແຍກອອກຈາກໜ່ວຍພັກຂະແໜງບໍລິຫານ ແລະ ຈັດຕັ້ງ ຕະຫຼອດໄລຍະ 2 ປີແຫ່ງການຈັດຕັ້ງ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານ, ເຖິງຈະມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ, ຍ້ອນມີການນຳພາຂອງຄະນະໜ່ວຍພັກ ແລະ ການຊີ້ນຳຂອງຄະນະພັກແຕ່ຂັ້ນເທິງ, ສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ໄດ້ປະກອບສ່ວນຢ່າງຕັ້ງໜ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມທຸກຍາກດ້ານເສດຖະກິດ, ການເງິນ, ຫັນເອົາພະນັກງານລົງກໍ່ສ້າງຮາກຖານຕາມສາຍຕັ້ງ ຢູ່ບັນດາຫ້ອງການອຸດສາຫະກຳ ແລະ ການຄ້າເມືອງ. ທົ່ວແຂວງມີໂຮງງານອຸດສາຫະກຳປຸງແຕ່ງທີ່ຢູ່ໃນຄວາມຮັບຜິດຊອບຂອງຂະແໜງອຸດສາຫະກຳ ແລະ ການຄ້າທັງໝົດ 418 ຫົວໜ່ວຍ. ໃນນັ້ນ ໂຮງງານຂະໜາດໃຫຍ່ 8 ຫົວໜ່ວຍ, ຂະໜາດກາງ 80 ຫົວໜ່ວຍ, ຂະໜາດນ້ອຍ 107 ຫົວໜ່ວຍ ແລະ ແບບຄອບຄົວ 223 ຫົວໜ່ວຍ. ລວມຍອດມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງ 2,304 ຕື້ກີບ, ທຽບໃສ່ແຜນທີ່ວາງໄວ້ 8,922 ຕື້ກີບ, ປະຕິບັດໄດ້ 25 ກວ່າສ່ວນຮ້ອຍ, ພ້ອມວຽກງານອື່ນໆ. ກອງປະຊຸມຜູ້ແທນສົມບູນທີ່ເຂົ້າຮ່ວມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາເລຂາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕອັນຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນການເລືອກເອົາສະຫາຍ ໂພສອນ ທະລາພອນ ເປັນເລຂາໜ່ວຍພັກຂະແໜງອຸດສາຫະກຳ ແລະ ຫັດຖະກຳ, ເລືອກເອົາສະຫາຍ ສອນໄຊ ດວງສົງຄາມ ເປັນຮອງເລຂາ ແລະ ເລືອກເອົາສະຫາຍ ຂັນຕິສັກ ເປັນຜູ້ກວດກາ.